ເນາະ ເຮັດຕາມທີ່ເຄີຍເຮັດນີ້ ຢາກເບິ່ງແບບໃດ. ນີ້ກະອັນນີ້ແຫຼະ. ໂຕນີ້ບໍ່? ໂດຍ ຂ້ອຍເອົາຊື່ໆ ກະໂຕກກະບໍ່ມີ. ບໍ່ມີກະໂຕກເຂົ້າ. ບໍ່ ຕາຍບາດນີ້. ເອົາເນາະ ເຮັດແຕ່ຢູ່ພື້ນຫັ້ນນະ. ມີແຕ່ເຮັດແບບນີ້ບໍ່? ໂດຍ. ປັດໂທ້ ພຸ້ນ ແບບນີ້ເລີຍ. ໂດຍ. ກະສອບເທົ່າໃດປີແລ້ວ ທັງກ້ອງໄໝ້ເບິດແລ້ວ. ລອງຈັບເບິ່ງ ໃຫ້ເບິ່ງ ເພິ່ນ ມັນໄໝ້ ປຶ ບໍ່ມີກະໂຕກ ມີກະໂຕກ. ບໍ່ມີກະໂຕກບໍ່? ໂດຍ. ດຽວ ນີ້ນ້ອງ ຂອບໃຈ ຊື້ມາໃຫ້ເດີ. ຄິດວ່າບໍ່ມີເດ້ ມື້ນັ້ນເຫັນລ້າງແບບນັ້ນ. ມື້ນັ້ນຫັ້ນລ້າງກັບແຟບ ອັນນີ້ຊື້ເດ້. ມື້ນັ້ນກໍເຫັນນ້ອງຈັນທະນາລ້າງກໍບໍ່ມີເດ້ຫັ້ນ. ອ້າວ ຕອນນີ້ນ້ອງມີຕາໜ່າງແລ້ວບໍ່? ບໍ່ ບ່າວອານົງວ່າຊິຊື້ໃຫ້. ຊື້ໃຫ້ຈັກດ່າງ? ບໍ່ຮູ້ແຫຼະ. ອ້າວ ບໍ່ທັນຮູ້ ເຮົາກໍເຮັດໃຫ້ມັນໃຫຍ່ ມັນບໍ່ໄດ້ແພງນະ ເພາະວ່າຕາໜ່າງໜຶ່ງກໍເທົ່າໃດ 70 ປາຍ ຫຼື 80 ປາຍພັນນີ້ແຫຼະ. ໂອ້. ຄັນບໍ່ພໍ ອ້າຍຊິຊື້ມາເພີ່ມ. ໂດຍ. ເດີ. ບໍ່ເນາະ ຄັນ ໂອເຄ ພໍ່ພີ່ນ້ອງເນາະ ຕອນນີ້ບ່າວເຈັບ ແລ້ວກະບ່າວເມກເດີນທາງມາຮອດບ້ານນ້ອງພິນ ນ້ອງຈັນທະນາ ພີ່ນ້ອງເນາະ. ເຊິ່ງບ່າວເຈັບກະຊິເຂົ້າໄປຫານ້ອງພິນ ເພາະວ່າເຮົາໄດ້ຊື້ອຸປະກອນການລ້າງຖ້ວຍໜ້ອຍໜຶ່ງ ພີ່ນ້ອງເອີຍ. ບ່າວເຈັບກະຕັ້ງໃຈຊື້ໃຫ້ນ້ອງ ເພາະວ່າມື້ນັ້ນກະບໍ່ເຫັນ ແບບບໍ່ມີນະ ພີ່ນ້ອງເອີຍ ກະເລີຍຊິເຂົ້າໄປຫານ້ອງ ແລ້ວກະໄປມອບໃຫ້ນ້ອງເພິ່ນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ໄປ ມີແຕ່ວ່າໄປຫານ້ອງພິນກັນເລີຍ ພີ່ນ້ອງເນາະ. ຄືເຫັນ ພີ່ນ້ອງ ປູ້ ຊ່າງເພິ່ນໃສ່ຈວດອີ່ຫຼີ ພີ່ນ້ອງເອີຍ. ໄປໃສເລີຍ? ພັກເລີຍ. ຊິພັກເລີຍ ພັກກັນ. ສະບາຍດີເດີ. ຊິພັກແລ້ວບໍ່? ພັກຜ່ອນ. ພັກຜ່ອນແລ້ວ ມືດຕື່ນຕາແລ້ວ ພີ່ນ້ອງ. ພຸ້ນ ຕາເວັນຕົກດິນແລ້ວ ພີ່ນ້ອງເອີຍ. ໂດຍ ໂດຍ. ຂອບໃຈຫຼາຍໆເດີ. ໂດຍ ໂດຍ. ຄັກໆໆ ພີ່ນ້ອງເອີຍ ແຕ່ວ່າຊິໄປຫານ້ອງພິນກ່ອນເດີ. ໂດຍ ໂດຍ. ຕັດຄລິບຖ້າ. ໂອເຄ. ສະບາຍດີເດີ. ສະບາຍດີ. ໂດຍ ນ້ອງພິນເດີ. ໄປ ພີ່ນ້ອງເອີຍ. ໃສລະ ພຸ້ນ ເຫັນແຕ່ຫຼັງ ພີ່ນ້ອງ. ສະບາຍດີເດີ. ສະບາຍດີ. ໂດຍ ເຮັດຫຍັງຢູ່ ຜູ້ສາວ? ໜຶ້ງເຂົ້າ. ໂດຍ ໜຶ້ງເຂົ້າ. ໂດຍ. ເອົາເນາະ ໄມ້ ໜຶ້ງເຂົ້າ. ແມ່ເດ້ໄປໃສ? ບໍ່ຮູ້ ຈັກເພິ່ນໄປໃສກໍບໍ່ຮູ້. ກະຢ່າເພິ່ນແຫຼະ ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງ. ໄດ້ຫຍັງກິນມື້ນີ້? ບໍ່ມີອີ່ສັງ ມີແຕ່ຜັກຕົບ ແຕ່ແມ່ເອົາເມືອແຕ່ນາຫັ້ນແຫຼະ. ຫຶ? ຜັກຕົບ. ຜັກກະໄດ້ນີ້. ໂດຍ ກັບຫອຍ. ໃສ່ ກິນຈັ່ງໃດ? ໄປຫາບໍ່? ອີ່ແມ່ເກັບແຕ່ນາ ຂຶ້ນໄປເບິ່ງງົວ. ນີ້ເດ້. ກິນຈັ່ງໃດຜັກອັນນີ້? ສຸບເອົາກໍໄດ້ ຈີ່ກໍໄດ້ ຈ້ຳແຈ່ວ. ບໍ່ເຄີຍກິນເດ້. ຫາ ບໍ່ເຄີຍກິນ. ບໍ່ຮູ້ວ່າພີ່ນ້ອງເຄີຍກິນຫຼືບໍ່ ພີ່ນ້ອງ. ຜັກອັນນີ້ ຜັກ ພີ່ນ້ອງ ອີ່ສັງເລ ຜັກກັນຈອງ. ຜັກກັນຈອງ. ໂດຍ ຜັກກັນຈອງ. ບໍ່ເຄີຍເດ້ ຊາວບ້ານບໍ່ເຈັບກໍບໍ່ສູ່ໄດ້ກິນ. ມີແຕ່ໂຕງາມ. ອາຫານດີ ມີປະໂຫຍດ ພີ່ນ້ອງເອີຍ. ອາຫານຜັກ. ໄດ້. ຍັງດົນບໍ່ເຂົ້າຊິສຸກເນາະ? ຍັງ ກຳລັງໜຶ້ງບໍ່? ໂດຍ ກຳລັງໜຶ້ງ. ກິນຄາບດຽວບໍ່ນ້ອງ ຫຼືວ່າກິນຫຼາຍຄາບ? ຄາບດຽວ. ຄາບດຽວ. ໂດຍ ກິນບໍ່ເບິດກະຕໍ່ມື້ອື່ນເດ້. ແລ້ວມັນບໍ່ບູດ. ຜັກກັນຈອກ ກັນຫຼືການ? ກັນ ກັນຈອງ. ກັນຈອກ. ກັນຈອກກໍໄດ້. ກ້ອງບໍ່ຢາກໄດ້ເດີພີ່ນ້ອງເດີ ບໍ່ຢາກແຈ້ງປານໃດ ມັນຢາກມືດແດ່ລະ. ລ້າງແລ້ວບໍ່ຜັກອັນນີ້? ບໍ່ ບໍ່ຕົ້ມ ມື້ອື່ນຈັ່ງຕົ້ມກິນ. ມື້ອື່ນບໍ່? ໂດຍ. ບັດມື້ນີ້ຊິກິນຫຍັງບັດນີ້? ກະຫາແນວອື່ນກິນ ມີແຈ່ວກໍຕ້ອງກິນແຈ່ວ. ມີແຈ່ວກິນແຈ່ວໄປກ່ອນ. ໂດຍ. ນີ້ເດ້ ແຈ່ວຕອນນັ້ນກິນຕອນແລງ ຕອນ 4 ໂມງ. ບໍ່ໄດ້ເດ້ ຕອນ 4 ໂມງເຈົ້າກິນນະບໍ່? ກິນ. ກິນເຂົ້າເພນເດ້. ກິນເຂົ້າເພນຕອນ 4 ໂມງ. ໂດຍ. ແມ່ນຄັກແທ້ພີ່ນ້ອງ. ເຂົ້າເຊົ້າຈັກໂມງ? ເຂົ້າເຊົ້າ. ເຂົ້າເຊົ້າບໍ່? ໂດຍ. ບາງມື້ກໍກິນ 8 ໂມງ ບາງມື້ກໍ 9 ໂມງ. ແບບບໍ່ສູ້ມັກກິນເຂົ້ານະສ່ວນຫຼາຍ. ເຂົ້າຫັ້ນໜຶ້ງໄວ້ຢູ່ ແຕ່ຍັງບໍ່ທັນຢາກກໍບໍ່ກິນ. ປົກກະຕິນ້ອງຕື່ນຈັກໂມງຕອນເຊົ້າ? ປະມານ 7 ໂມງ ບາງມື້ກະ 3 ໂມງ 4 ໂມງກະລຸກໜຶ້ງເຂົ້າເລີຍ. ບາງມື້ກະອີ່ແມ່ໜຶ້ງ ປ່ຽນກັນໜຶ້ງ. ປ່ຽນກັນ. ໂດຍ ໂດຍ. ຄັນອີ່ແມ່ໜຶ້ງເຂົ້າ ນ້ອງກະຕັກນ້ຳ ລ້າງຖ້ວຍ ລ້າງໝໍ້ນີ້ແຫຼະ ຕອນເຊົ້າ. ໂດຍ ໂດຍ. ປະມານນີ້ນະພີ່ນ້ອງ ຂອງກິນຂອງຢາກກໍໄດ້. ທາງນີ້ກຳລັງໜຶ້ງເຂົ້າ. ລໍຖ້າກ່ອນພີ່ນ້ອງເອີຍ ຊ່ຳຊານີ້. ບໍ່ຫຼາຍ ໄປສັ່ງມາແຕ່ຖ້ວຍໜຶ່ງ ດຽວກໍສຸກ ເຂົ້າດຽວເອງ. ເຂົ້າດຽວ. ໂດຍ. ຈັກນາທີ? ບໍ່ຮູ້ເລີຍ. ໂດຍ. ໃນລະຫວ່າງອັນນີ້ ລໍນີ້ ນ້ອງຊິເຮັດຫຍັງຕໍ່? ຊິລ້າງຖ້ວຍ. ອໍ ໄປຊະ ລ້າງຖ້ວຍ. ບໍ່ມີສັນຫຼອກສັນໄຫຼຄືເກົ່າຫັ້ນແຫຼະພີ່ນ້ອງເອີຍ. ໄປລົງເອົາເບິ່ງ. ໂດຍ ໂດຍ. ໄປພີ່ນ້ອງ. ອີ ມັນຫຼຸດ. ໄປ ລ້າງຖ້ວຍອີກແລ້ວ. ຄືເກົ່າ. ໃສ່ສັນໄຫຼເອື້ອຍ. ມີສັນໄຫຼເລີຍ? ໂດຍ ໃສ່ສັນໄຫຼເອື້ອຍເດ້. ຂ້າງນອກບໍ່ມີດອກ. ຄິດວ່າບໍ່ມີ. ນີ້ນ້ອງ. ຂອບໃຈ ຊື້ມາໃຫ້ເດີ. ຄິດວ່າບໍ່ມີເດ້ ມື້ນັ້ນເຫັນລ້າງແບບນັ້ນ. ມື້ນັ້ນຫັ້ນລ້າງກັບແຟັບ ອັນນີ້ຊື້ເດ້. ມື້ນັ້ນກໍເຫັນນ້ອງຈັນທະນາລ້າງກໍບໍ່ມີເດ້ຫັ້ນ. ເອີ ແບບນີ້ເຫັນບໍ່? ມັນກໍຄັກເດ້. ໃຫ້ໂພດອັນນີ້. ເດ້ ສະບາຍ. ໃສ່ສັນໄຫຼ. ສັນໄຫຼເທື່ອດຽວ ໃສ່ຈຸ່ມເທື່ອດຽວນີ້ ຫຼາຍ. ພໍແລ້ວຮະ? ຄອນຫຼາຍ. ແລ້ວເທື່ອລະໜ້ອຍແລ້ວມື້ໜ້າຊັ້ນ. ສັນໄຫຼມັນໃສ່ໜ້ອຍດຽວ ແຕ່ວ່າລ້າງໄດ້ຫຼາຍຖ້ວຍ. ໃສ່ໜ້ອຍໜຶ່ງກໍໄດ້ລະ ສັນໄຫຼນະ ປົນກັບນ້ຳ. ເພາະວ່າມັນບໍ່ມີນ້ຳມັນນະ ຖ້າຖ້ວຍມີນ້ຳມັນນະຈຶ່ງໃສ່. ມື້ອື່ນໄປໃສມື້ອື່ນເນາະ? ບໍ່ໄດ້ໄປໃສ ຊິເສຍຫຍ້າ ຊິເຮັດສວນ. ເສຍຫຍ້າເຮັດສວນ. ໂດຍ. ທາງນີ້ກໍຊິເສຍຫຍ້າພີ່ນ້ອງເອີຍ ຊິເຮັດສວນຜັກ ດີຄືກັນພີ່ນ້ອງ ພໍໃຫ້ນ້ອງເພິ່ນມີແນວກິນແນວຢາກ ບໍ່ຕ້ອງໄປຫາທາງໄກນະ ຊື້ຜັກໃຫ້ນ້ອງເພິ່ນມາປູກພີ່ນ້ອງ ນີ້ ເພາະວ່າທາງນີ້ກໍຕັດອັນນັ້ນ ຫຼັກມາລຽບຮ້ອຍພີ່ນ້ອງເອີຍ ດິນມັນກໍເປົ່າ ວ່າງເປົ່າຫຼາຍ ພຸ້ນຈະຮອດພຸ້ນບໍ່ດິນນ້ອງ? ໂດຍ. ບໍ່ແມ່ນດິນນ້ອງ ອັນນີ້ດິນພວກນ້າສາວ. ຮະ? ອັນນີ້ດິນພວກນ້າສາວ ແຕ່ພວກນ້ອງອາໄສເຮັດສວນນີ້ແຫຼະ. ແມ່ນ ແຕ່ວ່າເຂົາເຈົ້າໃຫ້ເຮັດບໍ່ທາງລຸ່ມອີ່ຫຍັງ? ເຂົາໃຫ້ເຮັດ ຊິເປັນອີ່ສັງ ເລືອກກິນກັນເຮັດເບິດນີ້ ບໍ່ຕ້ອງໄປໃສ. ແຕ່ບໍ່ມີຕາໜ່າງເດ້ ເຮັດສ່ຳໃດສ່ຳໜຶ່ງສ່ຳນີ້ຫັ້ນແຫຼະ. ໂດຍ ເຮັດຫຼາຍໆຍິ່ງດີ. ຄັນມີຕາໜ່າງແບບເບື້ອງນີ້ຮອດນີ້ ໂດຍ ຈະປູກອັນນັ້ນ ກະໂພດນະ. ກະໂພດມັນບໍ່ໄດ້. ໄດ້ ຊິເປັນອີ່ສັງບໍ່ໄດ້? ມັນບໍ່ໄດ້ ມັນບໍ່ໄດ້ຜົນຫັ້ນນະ ຜົນຜະລິດຂອງເຮົາມັນໜ້ອຍ ດິນມັນໜ້ອຍນະ. ໂອ້ ຢ່າໃຫ້ ຖ້າປູກຜັກກາດ ປູກທຸກຢ່າງ ນ້ອງຊິບໍ່ອຶດແນວກິນ. ຍາມນີ້ຫັ້ນປູກບໍ່ງາມຜັກກາດ ມີແຕ່ປູກໝາກເຜັດໝາກເຂືອບໍ. ແມ່ນບໍ່? ແມ່ນ. ຍາມອັນນີ້ບໍ່ງາມບໍ່? ບໍ່ ນ້ອງປູກແລ້ວເທື່ອໜຶ່ງ ມັນແກ່ເບິດ ມີແຕ່ແມງບົ້ງກິນ. ອາໄສຫົດແລ້ວກໍເບິ່ງດູແລມັນຫັ້ນແຫຼະ ໄດ້ຢູ່ ຍາມໃດກໍໄດ້ເບິດ ຖ້າເຮົາເບິ່ງແຍງດູແລມັນດີ. ແຕ່ກໍຄ່ອຍເຮັດນະ ເຮົາຢູ່ເຂດນີ້ເຮົາກໍເບິ່ງ ກໍຫາເງິນຊື້ເຂົ້າຫັ້ນແຫຼະ ຊື້ເຂົ້າມາກິນ ອາຫານການກິນພຸ້ນແຫຼະ ຜັກ ປູກໝາກແຕງ ປູກໝາກເຂືອ ປູກໝາກເຜັດ ປູກທຸກຢ່າງທີ່ປູກໄດ້ ສ່ຳຊິກິນ ບໍ່ຕ້ອງໄປໃສໄກ ນ້ຳກໍມີເດ້ ກໍຫົດພຸ້ນ ຕັກຢູ່ລຸ່ມ ຕັກເທື່ອລະໜ້ອຍ. ກະຊວຍຍັງມີເບິດແລ້ວບໍ່? ກະຊວຍ ມັນເພ ກະຊວຍຫັ້ນມີແຕ່ອັນໜຶ່ງ. ອໍ ຖ້າມີເງິນນະ ບໍ່ເຈັບຊື້ໃຫ້ຢູ່ນີ້ ຍາດກັນກັບເອື້ອຍ ບໍ່ຢາກຄັກປານໃດຫັ້ນແຫຼະ. ເອື້ອຍເພິ່ນກໍໃຫ້ຢູ່ ແຕ່ວ່າມັນກໍບໍ່ຢາກຄັກປານໃດ. ມັນຮົ່ວ ຊົວຕະຫັນ. ມື້ອື່ນເສຍຫຍ້າໃຫ້ມັນແລ້ວຫວາ? ເສຍຮອດໃສມື້ອື່ນ? ເສຍສ່ຳຫັ້ນ ຍັງໜ້ອຍໜຶ່ງ ສ່ຳເຮັດສວນ ຍັງໜ້ອຍໜຶ່ງ ແລ້ວກໍຝັງຫຼັກນີ້. ໂດຍ. ຝັງຫຼັກນີ້ ສ່ຳນີ້ໄປພຸ້ນ. ສ່ຳນີ້ບໍ່? ນີ້ສ່ຳດອກໄມ້ນີ້. ໂດຍ. ໄປພຸ້ນ. ໄປພຸ້ນເລີຍ ຮອດກົກໄມ້ຫັ້ນ? ບໍ່ ນີ້ສ່ຳນີ້ອີກ ມານີ້ອີກ. ສ່ຳໃດ? ສ່ຳນີ້ນີ້ ຮອດນີ້ບໍ່? ໂດຍ. ຄືບໍ່ເຮັດຮອດກົກໄມ້ເລີຍ? ບໍ່ ຢ້ານຕາໜ່າງບໍ່ພໍ. ອ້າວ ຕອນນີ້ນ້ອງມີຕາໜ່າງແລ້ວບໍ່? ບໍ່ ບ່າວອານົງວ່າຊິຊື້ໃຫ້. ຊື້ໃຫ້ຈັກດ່າງ? ບໍ່ຮູ້ແຫຼະ. ອ້າວ ບໍ່ທັນຮູ້ ເຮົາກໍເຮັດໃຫ້ມັນໃຫຍ່ ມັນບໍ່ໄດ້ແພງນະ ເພາະວ່າຕາໜ່າງໜຶ່ງກໍເທົ່າໃດ 70 ປາຍ ຫຼື 80 ປາຍພັນນີ້ແຫຼະ. ໂອ້ ຄັນບໍ່ພໍ ອ້າຍຊິຊື້ມາເພີ່ມ. ໂດຍ. ເດີ. ບໍ່ ນ້ອງ ຄັນເປັນໄປໄດ້ ນ້ອງຢາກເຮັດພຽງນີ້ໄປພຸ້ນ ຫັ້ນຮອດຕາໜ່າງພຸ້ນ ແຕ່ມັນຮົ່ມກົກບັກລຳໄຍ ກະວ່າຊິເຮັດພຽງກົກໄມ້ເຮັງຕາຫັ້ນ. ມັນຮົ່ມອັນນີ້ ເຮົາກໍບໍ່ເຮັດກໍໄດ້ ເຮົາໄປປູກ ບໍ່ປູກກໍໄດ້ນະ ປູກແນວອື່ນກໍໄດ້ ຫຼືວ່າອີ່ຫຍັງກໍໄດ້ນະ. ຕອນນີ້ກໍຖ້າມີເງິນນີ້ຢາກຊື້ເພີ່ມ ຕອນນີ້ໂອເຄ ໄປຕັ້ງມັນນະ ແລ້ວກໍເອົາທໍ່ມາໃສ່ນ້ຳ ເພາະວ່ານີ້ໃສ່ນຳກັນຢູ່ກັບພີ່ສາວເພິ່ນ ແມ່ນບໍ່? ແມ່ນ. ຢ້ານຕາໜ່າງບໍ່ພໍ ກໍເລີຍເຮັດໜ້ອຍດຽວ. ໄດ້ຢູ່ ຄັນນ້ອງດຸຫັ້ນນະ ມັນຊິຊື້ໃຫ້. ໂດຍ. ດຸຢູ່ບໍ່ ເຮັດຫຼາຍໆ? ກະດຸແຫຼະ ຄັນເປັນໄປໄດ້ຢາກໃຫ້ຫຼາຍກວ່ານີ້ອີກ. ພຸ້ນ ຮອດລຸ່ມເລີຍ. ນ້ອງເສຍບໍ່ໄຫວແຫຼະ ຜູ້ດຽວ ເບິ່ງແຕ່ຫຍ້າ ຈະເບິ່ງມີແຕ່ ບໍ່ ກໍບໍ່ໄດ້ແປວ່າເຮົາຊິເສຍຄົນດຽວ ເຮົາກໍໃຫ້ເອື້ອຍມາຊ່ອຍ ຫຼານມາຊ່ອຍ ນ້ອງມາຊ່ອຍ ບາງທີແມ່ເພິ່ນວ່າງ ແມ່ກໍເພິ່ນມາຊ່ອຍ ເພາະວ່າເຮົາຢູ່ນີ້ຕະຫຼອດຫັ້ນນະ. ເຮົາກໍເຮັດທາງນີ້ກ່ອນ ນີ້ປຶບ ເຮັດທາງນີ້ ເຮົາກໍຄ່ອຍຂະຫຍາຍເອົາ ບໍ່ແມ່ນວ່າເຮັດບາດດຽວຫັ້ນນະ. ໂດຍ ນີ້ມື້ອື່ນນ້ອງຊິລອງເສຍຊ່ຳນີ້. ເສຍຊ່ຳນີ້ກ່ອນນີ້ ນີ້ ຊ່ຳເສຍໄດ້ນີ້ ແຕ່ນີ້ກໍໄດ້ນີ້. ໂດຍ ເສຍຫັ້ນແຫຼະ ເພາະວ່ານ້ອງບໍ່ສະບາຍເດ້ ຄ່ອຍເຮັດໄປຫັ້ນແຫຼະ. ສ່ຳໃດເຮັດໄດ້ ນີ້ ຫຼັກອັນນີ້ເຮົາກໍເຮັດຫ່າງໆ ຫຼັກໂຕໃຫຍ່ໆເຮັດຫ່າງໆ ຫຼັກນ້ອຍໆຈຶ່ງມາເສີມໃສ່ ມັນຊິໄດ້ຢູ່. ຖ້າເປັນແບບນີ້ກໍມັນອັນນັ້ນຢູ່ ແຕ່ວ່າມັນກໍຄືວ່າຊື້ຕາໜ່າງດີກວ່າ ເອົາໃຫ້ນ້ອງເພິ່ນມີລາຍໄດ້ ຂາຍກໍໄດ້ ປູກກິນກໍດີ. ເຮັດອັນນີ້ກໍໄດ້. ເອົາເມືອເລີຍກໍໄດ້. ເອົາເມືອອີກ ໃຜເມືອຊະ? ເອົ້າ ມັນເປັນຂອງນ້ອງຫັ້ນແຫຼະ. ເຮີ້ຍ ວ່າອ້າຍຊື້ໃຫ້ແລ້ວເດ້. ໂດຍ ເຂົ້າໜ້າຈະສຸກແລ້ວບາດນີ້. ຄືຊິສຸກແລ້ວ ຈັກສຸກຈັກຍັງບໍ່ຮູ້. ທາງຜູ້ໃຫຍ່ເພິ່ນກະ ພີ່ນ້ອງເອີຍ ທາບທາມກັບບ່າວເຈັບວ່າ ມີໃຜມາສົມທົບສ້າງບ້ານແລ້ວບໍ່? ທາງບ່າວເຈັບກະບອກຜູ້ໃຫຍ່ເພິ່ນແລ້ວວ່າທາງບ່າວນົງມີ 10 ປາຍລ້ານລະ 11 ລ້ານ ແຕ່ວ່າອ້າຍເພິ່ນວ່າຊິສົມທົບໃສ່ຕື່ມອີກ ແຕ່ກໍບໍ່ຮູ້ວ່າເທົ່າໃດ. ອ້າຍເພິ່ນວ່າກໍບໍ່ໄດ້ຫຼາຍດອກ ແຕ່ວ່າເຮົາກໍສົມທົບຊ່ອຍກັນ ພີ່ນ້ອງເນາະ. ໂດຍ. ໂອ້ ບ່ອນໄວ້ຖ້ວຍບ່ວງ ຢູ່ເທິງກະຕິກ. ມັນກໍງ່າຍ ມີສັນໄລບາດນີ້. ເກືອແປ້ງນົວຍັງມີບໍ່? ມີ. ຍັງມີຢູ່ພີ່ນ້ອງ. ເຂົ້າເດ້ ຍັງມີບໍ່? ຍັງ. ຍັງຢູ່ເນາະ. ໂດຍ. ກິນບໍ່ຫຼາຍເດ້ ກໍບໍ່ເປືອງປານໃດ. ອີກຢ່າງພວກນ້ອງກໍກິນເຂົ້າບໍ່ຫຼາຍ. ດີຄືກັນ ຢາກໃຫ້ກິນເຂົ້າຫຼາຍຫັ້ນແຫຼະ ພໍໄດ້ບໍ່ໃຫ້. ພວກນ້ອງເຄີຍລຶ້ງແລ້ວ ບໍ່ເຄີຍກິນເຂົ້າແລະ ເຂົ້າຫຼາຍຫັ້ນນະ. ໂດຍ. ກໍເລີຍບໍ່ຢາກ. ບາງມື້ຕອນເຊົ້ານ້ອງກໍບໍ່ກິນຕອນເພນຄືກັນ. ໂດຍ. ພະຍາຍາມກິນໃຫ້ມັນຕົງເວລາເດີ ໄດ້ຍິນບໍ່? ໂດຍ. ຢ້ານວ່າເປັນນີ້ເປັນນັ້ນ ມັນຊິໜັກຫັ້ນນະ. ໜ້າຊິສຸກແລ້ວພີ່ນ້ອງເອີຍ. ໂອ້ ອາຍທວນໆຢູ່. ຍາມແລງພີ່ນ້ອງ ທາງນີ້ກໍມືດຕຶບແລ້ວ ເປົ້າ ແສງລົດ. ເຮັດຫຍັງແດ່ມື້ນີ້? ມື້ນີ້ບໍ? ໂດຍ ມື້ນີ້ເຮັດຫຍັງແດ່? ກອງໄວ້ສັງຫຍ້າແຫຼະ ສັງແຫຼະ ໄປຊ່ວຍພວກເອື້ອຍແດ່. ຊ່ວຍເຮັດຫ້ອງນ້ຳນີ້. ໂດຍ. ໂຕໃດນ້ອງເຮັດໄດ້ນ້ອງກໍເຮັດ ໂຕໃດເຮັດບໍ່ໄດ້ກໍບໍ່ເຮັດ. ນັ້ນແຫຼະ ໄປຊ່ອຍເອື້ອຍເພິ່ນ ວ່າບໍ່ໄດ້ອະນາຄົດກໍເອື້ອຍຊິມາຊ່ອຍນີ້ແຫຼະ ເຮືອນຊານ. ໂດຍ. ເພາະວ່າທາງບ່າວນຸ່ງກໍມີງົບ 10 ລ້ານນະພີ່ນ້ອງ 11 ລ້ານ ແຕ່ວ່າບໍ່ເຈັບກໍໜ້າຊິມີຢູ່ ຜູ້ໃຫຍ່ເພິ່ນວ່າຊິໂອນເງິນມາໃຫ້ ແຕ່ຕອນແລງຊິປຶກສາອ້າຍເພິ່ນ ອ້າຍເພິ່ນຊິໃຫ້ເທົ່າໃດກໍບໍ່ໝັ້ນໃຈ ມີແຕ່ອ້າຍເພິ່ນວ່າໄປຖາມບ່າວນຸ່ງກ່ອນວ່າມີເທົ່າໃດແລ້ວຫັ້ນນະ ອ້າຍເພິ່ນກໍຊິສົມທົບ ບໍ່ຮູ້ວ່າຫຼາຍໜ້ອຍສ່ຳໃດ ແຕ່ອ້າຍເພິ່ນວ່າກໍສົມທົບຊ່ອຍກັນນະ ຄົນລະເລັກຄົນລະນ້ອຍ ມັນກໍຫຼາຍຂຶ້ນຫັ້ນນະ ຖ້າບໍ່ມີໃຜມາສົມທົບ ມັນກໍຄືເກົ່າຫັ້ນແຫຼະ. ອ້າຍເພິ່ນວ່າຕັ້ງໃຈຢາກຊ່ອຍນ້ອງເພິ່ນ ນ້ອງເນາະ. ແຕ່ຈັ່ງຊັ້ນເດີ. ໂດຍ. ບໍ່ມີຫຍັງໄປຝາກໄປຕ້ອນ ເສື້ອ ຄິດວ່າບໍ່ມີສັນໄລຫັ້ນເນາະ ນະ ລ້າງຖ້ວຍລ້າງບ່ວງ. ບໍ່ ຄັນປະໄວ້ກໍໄດ້ ບັດ ໃຜຊື້ໃຫ້? ເອື້ອຍຊື້ໃຫ້ແຫຼະ ພວກເອື້ອຍໜູນາ. ອໍ ຊື້ມື້ໃດລະ? ມື້ນີ້ພວກເອື້ອຍໜູນາຊື້ໃຫ້. ມື້ນີ້? ໂດຍ. ສົມພໍໄປມື້ນັ້ນບໍ່ເຫັນ ຄິດວ່າມັນບໍ່ມີ. ໂດຍ. ດີລະ ດີລະ. ປະໄວ້ກໍໄດ້ ໃຊ້ແຕ່ຫັ້ນເບິດກໍເອົາອອກໃຊ້ຂອງນ້ອງກໍໄດ້ ໃຊ້ນຳກັນຫັ້ນນະ. ແມ່ນໆ ຊ່ອຍກັນຫັ້ນແຫຼະ ໃຊ້ນຳກັນ. ໂດຍ ຫ້ອງນ້ຳເຈົ້ານັ້ນກໍໃຊ້ນຳກັນເດີ. ໂດຍ ຊິບອກເອື້ອຍເຈົ້າຢູ່ວ່າ ແລ້ວຫ້ອງນ້ຳ ຄືບ່າວເຈັບເວົ້າໃນຄລິບຫັ້ນແຫຼະພີ່ນ້ອງເອີຍ. ອັນອື່ນສຳຄັນບໍ່ກໍສຳຄັນ ແຕ່ວ່າຢາກໃຫ້ໄດ້ຫ້ອງນ້ຳກ່ອນ ເພາະວ່າຄືຮູ້ແຫຼະ ມີແຕ່ຜູ້ຍິງສ່ວນຫຼາຍນະ ຢາກລົງໄປໃຊ້ຫ້ອງນ້ຳ ເປັນໂພນແລ່ນເຂົ້າປ່າ ມັນກໍບໍ່ຢາກງາມປານໃດ ຖືກງູງຽວຂີ້ກະປອມເທົ່ານັ້ນແຫຼະ ມັນກໍບໍ່ປອດໄພພີ່ນ້ອງເອີຍ. ບາງທີກໍທີມງານເຮົາມາເດ້ ທາງນີ້ກໍພໍໄດ້ອາໄສນ້ອງເພິ່ນ. ໂດຍ ຄືມື້ນັ້ນພຸ້ນ ໃນຕຽງພຸ້ນ ໄປຂໍບ່າວເຈັບກໍພາໄປພີ່ນ້ອງເອີຍ. ຂໍອະນຸຍາດເດີ ເຂົ້າຫ້ອງນ້ຳ ແຕ່ວ່າອ້າຍເພິ່ນກໍໃຈດີວ່າເຂົ້າໂລດ ບໍ່ເປັນຫຍັງ. ແຕ່ວ່າຄັນຊິໄປເຂົ້າຕະຫຼອດ ເຮົາກໍເກງໃຈ ຖ້າວ່າຫ້ອງນ້ຳອັນນີ້ແລ້ວກໍໂອເຄ ພໍໄດ້ເຂົ້ານຳກັນ. ໂດຍ ແຕ່ຈັ່ງຊັ້ນເດີ. ໂດຍ ໄດ້ ມາໃໝ່ອ້າຍບັດນີ້ ໄດ້ເຮັດຫັ້ນລະ ໂຕໃດເຮັດໄດ້ກໍຊ່ອຍເອື້ອຍເພິ່ນ. ໂດຍ ໂຕໃດເຮັດບໍ່ໄດ້ກໍບໍ່ວ່າກັນ ເພາະວ່ານ້ອງເພິ່ນກໍບໍ່ສະບາຍພີ່ນ້ອງເອີຍ. ພຸ້ນ ໄມ້ລະ ໄດ້ແລ້ວເດ້. ເອົາ ບາດນີ້ ສຸກແລ້ວ ຂໍດຽວຊື່ ເນາະ. ເນາະ ເຮັດຕາມທີ່ເຄີຍເຮັດນີ້ ຢາກເບິ່ງແບບໃດ. ມັນກະອັນນີ້ແຫຼະ ໂຕນີ້ບໍ່? ໂດຍ ຂ້ອຍເອົາຊື່ໆ ອ້າວ ກະໂຕກກໍບໍ່ມີ. ບໍ່ມີກະໂຕກເຂົ້າ. ບໍ່ ຕາຍບາດນີ້. ເອົາເນາະ ເຮັດແຕ່ຢູ່ພື້ນຫັ້ນນະ. ມີແຕ່ເຮັດແບບນີ້ບໍ່? ໂດຍ ປາດໂທ້ ພຸ້ນ ແບບນີ້ເລີຍ. ໂດຍ ປາ ກະສອບເທົ່າໃດປີແລ້ວ ທັງກ້ອງໄໝ້ເບິດແລ້ວ. ລອງຈັບເບິ່ງ ໃຫ້ເບິ່ງ ພຸ້ນ ມັນໄໝ້ ບໍ່ມີກະໂຕກ ມີກະໂຕກ ບໍ່ມີກະໂຕກບໍ່? ໂດຍ ດຽວອ້າຍຊິຫາເງິນກ່ອນເດີ ບັດນີ້ເດີ. ໂດຍ ໂທ້ ພີ່ນ້ອງເອີຍ ຫາເງິນຊື້ກະໂຕກໃຫ້ນ້ອງເພິ່ນກ່ອນ. ຊື້ສ່ຳກະໂຕກທຳມະດານີ້ແຫຼະ ໄດ້ບໍ່? ຜ້າຖາດທຳມະດາ ໃຊ້ໄດ້ຢູ່ບໍ່? ໄດ້ ຊິເປັນຫຍັງບໍ່ໄດ້. ຕົ້ນນະພີ່ນ້ອງ ໃສ່ກະສອບ ຫາກະເຫັນ ຄັນເມື່ອກີ້ກໍບໍ່ເຫັນເລີຍພີ່ນ້ອງເອີຍ. ບໍ່ເຫັນວ່ານ້ອງໃສ່ອີ່ສັງເນາະ. ໂດຍ ບໍ່ທັນເຫັນເດ້. ມື້ນັ້ນກໍເຫັນໜຶ້ງເຂົ້າ ແຕ່ວ່າເຮົາເມືອກ່ອນ. ພຸ້ນ ແຕ່ກໍສະບາຍຢູ່ເດ້ກະສອບນີ້. ມີກະໂຕກແລ້ວ ໃສ່ກະສອບນຳກະສະບາຍຢູ່ແລ້ວ. ໃສ່ກະສອບນຳອີກ? ໂດຍ. ບໍ່ໃສ່ກະສອບໄດ້ບໍ່? ແບບວ່າບໍ່ຢາກໃຫ້ມັນຕິດ ໃສ່ອັນນັ້ນ. ບໍ່ຕິດ. ບໍ່ຕິດ. ບໍ່ ເພາະວ່າເຮົາເອົານ້ຳລູບກ່ອນ. ໂດຍ ລູບໆໆໆ ແລ້ວກະມັນບໍ່ຕິດ. ນ້ອງບໍ່ເຄີຍໃສ່ບໍ່ກະໂຕກ? ບໍ່. ຕາຍ ບາດນີ້ພີ່ນ້ອງເອີຍ ຕາບາບນ້ອງອີ່ຫຼີນີ້. ເຄີຍບໍ່ວ່າເຮັດເຂົ້າເຮຍ? ບໍ່. ບໍ່ເຄີຍເນາະ? ບໍ່. ກະເຮັດຄ່ອຍໆໄປ. ຄ່ອຍເຮັດເນາະ. ໂດຍ ຄ່ອຍເຮັດ. ແຕ່ກະຕິບໂອເຄຢູ່ ກະຕິບ ມັນອາດຊິເກົ່າ ແຕ່ກໍຍັງໃຊ້ໄດ້ຢູ່. ແຕ່ວ່ານີ້ແທນກະໂຕກ ບໍ່ຢາກໄດ້ປານໃດ. ພຸ້ນ ນີ້ ມັນຊິຕິດໃສ່ເຂົ້າ ນີ້ໆໆ ເອົາອອກເບິ່ງນີ້. ນີ້ ສາຍນີ້. ອັນນີ້ກະກິນບໍ່ເບິດຊະ. ບໍ່ເບິດ. ບໍ່. ຈັກຄົນ? ຫ້າຄົນກໍກິນບໍ່ເບິດ. ອີກຢ່າງເນາະ ບໍ່ເຄີຍກິນເຂົ້າຕອນແລງ. ກິນເດ້ ບໍ່ກິນບໍ່ໄດ້ເດ້ ເພື່ອສຸຂະພາບ ບໍ່ຢາກຢູ່ ເຮົາກໍຕ້ອງກິນເດີ. ໂດຍ. ສະພາບນ້ອງອີ່ຫຼີພີ່ນ້ອງເອີຍ. ພຸ້ນ ພຸ້ນ ປະຢູ່ຫັ້ນ ແກັບ ສະບາຍ ບໍ່ຕ້ອງໃສ່ກະໂຕກ. ມັກແບບນີ້ບໍ່ ຫຼືວ່າມັກແບບກະໂຕກ? ເອົາ ແບບກະໂຕກກໍໄດ້. ສະແດງວ່າບໍ່ມັກ ແຕ່ວ່າໄດ້ຢູ່ເນາະ. ໂດຍ. ບໍ່ມັກປານໃດບໍ່ກະໂຕກ? ຈະມັກຢູ່ເນາະ ບໍ່ມີກະບໍ່ເປັນ. ໂດຍ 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 ບໍ່ເປັນຫຍັງ ດຽວຊິຫາເງິນຊື້ມາໃຫ້ເດີ. ໂດຍ. ໂຕນັ້ນພັດໃຫຍ່ເລີຍ. ເພື່ອບໍ່ຢາກໃຫ້ໝອກມັນອັນນັ້ນນະ. ໂດຍ ດຳນະ. ບໍ່ຢາກໃຫ້ມັນດຳ. ໂດຍ ດຳກໍມີແນວຖູແລ້ວ ອ້າຍຊື້ໃຫ້ແລ້ວ ບໍ່ເປັນຫຍັງ. ບໍ່ ນີ້ອັນນ້ອງລ້າງ ມື້ວານຕອນເຊົ້ານີ້ລ້າງຄືນ. ດຳສ່ຳໃດສ່ຳໜຶ່ງກໍໄດ້ແຫຼະນະ ໃຫ້ມັນດຳຊະ ຈັ່ງໃດມັນກໍຕ້ອງດຳຫັ້ນແຫຼະ ໝໍ້ນະ. ໂດຍ ໄປ ມີແຕ່ຈັ່ງຊັ້ນເດີ. ໂດຍ ກັບກ່ອນ. ໄດ້ ໄປພີ່ນ້ອງ ໄປຢ້ຽມຢາມທາງນີ້ອີກພີ່ນ້ອງ ບໍ່ຮູ້ວ່າເຮັດຫຍັງ. ຫຼັບລະບໍ່? ຫຼັບລະບໍ່? ປະໂທ ສະບາຍດີເດີ. ສະບາຍດີ. ເຮັດຫຍັງກິນຕອນແລງ? ບໍ່ຮູ້ ກຳລັງຕົ້ມໜໍ່ໄມ້ຢູ່. ຕົ້ມໜໍ່ໄມ້? ໂດຍ. ຕົ້ມໜໍ່ໄມ້ກໍກິນໜໍ່ໄມ້ຫັ້ນແຫຼະ. ກິນມື້ອື່ນ. ກິນມື້ອື່ນ. ໂດຍ. ບັດມື້ນີ້ກິນເຂົ້າແລ້ວບໍ່? ຍັງ ຖ້າກິນຂອງກິນບ່າວນົງໃຫ້. ອີຫຍັງບ່າວນົງໃຫ້? ລາບຊີ້ນບໍ່? ບໍ່ຮູ້ຄືກັນ ບໍ່ໄດ້ເບິ່ງ. ລາບຊີ້ນ. ໂດຍ. ດົນແລ້ວບໍ່ອ້າຍເພິ່ນຊື້? ມັນຢານີ້. ຄິດວ່າເຂົາເຮັດແຕ່ເຊົ້າບໍ່ ຫຼືວ່າ ບາງທີອ້າຍເພິ່ນຊື້ ໂຕກໍເຮັດຕອນເຊົ້າໄວ້ຫັ້ນນະ ມີແຕ່ຂົ້ວເອົາ ໃຫ້ມັນສຸກອີກຫັ້ນນະ. ມັນສຸກແລ້ວ ແຕ່ວ່າບໍ່ຮູ້ວ່າ ມັນຢ້ານມັນຊິບູດຫັ້ນນະ ເພາະວ່າແມ່ຄ້າເຂົາເຮັດຕອນເຊົ້າ ແຕ່ວ່າຂາຍ ອ້າຍນ້ອງກໍຊື້ມາໃຫ້. ໂດຍ. ອັນນີ້ກໍແລງຫັ້ນເດ້. ໂດຍ. ຂົ້ວເອົາຫັ້ນແຫຼະ. ໂດຍ ຂົ້ວເອົາຈັ່ງ ນະ. ສະບາຍດີ. ສະບາຍດີລູກ ຈະໄດ້ສະບາຍ ສະບາຍດີ. ຄົນຮູ້ແຕ່ວ່ານີ້. ມື້ອື່ນກໍບໍ່ໄດ້ລົງງານແລ້ວເນາະ. ໃຜ? ເພາະວ່າມື້ນີ້ເພິ່ນເສຍເດ້ ກໍບໍ່ໄດ້ເຮັດອີກຫັ້ນນະ. ບໍ່ເຮັດ? ບໍ່ ຄະລຳ. ຄະລຳ. ມັນຕ້ອງຢຸດບໍ່ແບບນັ້ນ? ຢຸດ. ຄືບ້ານເຮົາຄືກັນ. ແມ່ນ. ຄືກັນ ແຕ່ວ່າທາງບໍ່ເຈັບກໍ ໂອ້ຍ ບໍ່ຢາກໃຫ້ຢຸດຫັ້ນນະ ຊິໃຫ້ແບບຄົນເຮົາແບບ ຄັນຊິເວົ້າກັນໃນປະເທດລາວຫັ້ນ ມັນຕ້ອງມີຄົນເສຍຫັ້ນນະ ແຕ່ລະມື້ແຕ່ລະເວັນ. ຖ້າເອົາຄຳນັ້ນມາໃສ່ ເຮົາກໍຊິບໍ່ໄດ້ເຮັດຫຍັງຫັ້ນແຫຼະພີ່ນ້ອງເອີຍ. ແຕ່ກໍບໍ່ຕິ ຄົນເສຍພາຍໃນບ້ານເຮົາຫັ້ນນະ ເຮົາກໍຕ້ອງ ເຮົາເປັນຈັ່ງຊັ້ນ ເຮົາກໍຕ້ອງຖື. ແມ່ນໆ ດີແທ້ພຸ້ນແຫຼະ ຖ້າບໍ່ແມ່ນເຮືອນເຮົາເອງກໍຢາກໃຫ້ດຳເນີນຕໍ່ພີ່ນ້ອງເອີຍ. ແຕ່ກໍບໍ່ຕິ ເພາະວ່າທາງບໍ່ເຈັບກໍເປັນແບບນັ້ນນະ ຄືກັນເບິດ. ແຕ່ວ່າບໍ່ເຈັບກໍບໍ່ຄ່ອຍໄດ້ອັນນັ້ນລະປານໃດລະ. ເທົ່າໃດເຮົາເຮັດໄດ້ເຮົາກໍເຮັດເລີຍ ເທົ່າໃດບໍ່ໄດ້ອີ່ຫຼີເຮົາກໍບໍ່ເຮັດ. ແຕ່ຈັ່ງຊັ້ນເດີ ສູ້ໆເດີ. ຫ້ອງນ້ຳກໍຢຸດບັດນີ້ ຢຸດ. ຕາຍ. ເພາະວ່າພວກອັນນັ້ນນະ ບ່າວເຂົາກໍຊິລົງງານເດ້ ແບບວ່າລົງໄປຊ່ວຍຄົນອັນນີ້. ໂດຍ ງານດີເວົ້າລວມແລ້ວ. ໂດຍ ຖ້າເຮົາບໍ່ໄປກໍບໍ່ເປັນລະ. ໂດຍ ໂດຍ ກໍບໍ່ມີຄົນເຮັດເນາະ. ໂດຍ. ໂດຍ ແຕ່ຈັ່ງຊັ້ນເດີ. ໂດຍ. ໂດຍ ໄປກ່ອນ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບ ແລ້ວກະບ່າວເມກ ຂໍອະນຸຍາດເດີນທາງກັບບ້ານກ່ອນພີ່ນ້ອງເນາະ. ຄ່ຳມືດຕື່ນຕາແລ້ວ ທາງນີ້ກໍເປີດແຟລຊພີ່ນ້ອງ ບ່າວເມກເພິ່ນ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນນະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈທີມງານເຮົາຕະຫຼອດມາພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຂໍອະນຸຍາດເດີນທາງກັບບ້ານກ່ອນ ໄປຫຼັບໄປນອນ ອາບນ້ຳອາບທ່າພີ່ນ້ອງເອີຍ. ເດີນທາງເບິດມື້ ມື້ນີ້ກໍໄປເຄຍພຸ້ນລະ ຢູ່ບ້ານບ່າວເມກ ແລ້ວກໍມາທາງນີ້ຕໍ່ ມັນກໍມືດຄ່ຳແດ່ພີ່ນ້ອງເນາະ. ກໍບໍ່ໄດ້ພັກບໍ່ໄດ້ຜ່ອນ ເພາະວ່າເຮົາອອກໄປຊ້າພີ່ນ້ອງ ມັນກໍເລີຍຄືເຫັນແຫຼະພີ່ນ້ອງເອີຍ. ໄປ ບາຍບາຍເດີພີ່ນ້ອງເດີ.